ສະບາຍດີ ສະບາຍດີພີ່ນ້ອງທາງຝັ່ງໄທ ແລະ ຝັ່ງລາວ ແລະ ທາງຝັ່ງຕ່າງປະເທດເດີ. ມື້ນີ້ກໍໄດ້ມາພົບກັບສາວນຸດສາວໄຊຄືເກົ່າເນາະທຸກຄົນ. ມື້ນີ້ເຮົາຊິພາທຸກຄົນໄປເບິ່ງບັນຍາກາດແຖວທົ່ງໄຮ່ທົ່ງນາ ບັນຍາກາດອັນຍາມຝົນເນາະທຸກຄົນ. ປີນີ້ເຮົາຊິໄດ້ເຮັດນາຫວ່ານ ກໍເລີ່ມຈະເຮັດແຕ່ຫົວປີແດ່ທຸກຄົນເອີຍ. ແຕ່ລະປີກໍບໍ່ເຄີຍເຮັດດອກ ແຕ່ປີນີ້ຊິລອງເຮັດເບິ່ງ. ໄດ້ຍິນພໍ່ເພິ່ນເວົ້າວ່າ ພີ່ນ້ອງທາງດົງເຫັນເຂົາເຈົ້າອັນເຮັດນາຫວ່ານຫັ້ນນະ ໄດ້ເຂົ້າ ກໍເລີຍລອງມາເຮັດເບິ່ງຕາມສູດເພິ່ນບອກຫັ້ນແຫຼະ. ທຸກຄົນມີສູດດີໆຫຍັງ ອັນທີ່ເຄີຍເຮັດນາຫວ່ານ ກໍຢ່າລືມຄອມເມັນບອກກັນເດີທຸກຄົນເດີ. ທຸກຄົນໃສ່ປຸ໋ຍຫຍັງກໍຢ່າລືມຄອມເມັນບອກນຸດໃຕ້ຄອມເມັນແດ່ເດີທຸກຄົນ. ໄຮ່ໃດທີ່ວ່າອັນນຸດຫວ່ານປຸ໋ຍແລ້ວ ຫວ່ານເຂົ້າແລ້ວ ແລ້ວກໍຄາດເລີຍເນາະທຸກຄົນ. ນີ້ໄຮ່ທີ່ວ່າເຮົາຄາດໄວ້ແລ້ວ ແລ້ວກໍແມ່ນຊິຈະຫວ່ານເບິດເລີຍ. ປີນີ້ອັນນຸດກໍໄດ້ອັນຫວ່ານເບິດສອງຖົງເນາະທຸກຄົນ. ນຸດເຮັດນາສາມຖົງ ຄົນບໍ່ຫຼາຍກໍເລີຍຫວ່ານນຳ. ອີ່ແມ່ລາວກໍບໍ່ຄ່ອຍສະບາຍດອກ ບໍ່ຄ່ອຍສະບາຍ ລາວເຈັບແອວ ກໍເລີຍປີນີ້ຊິລອງເຮັດຫວ່ານລອງເບິ່ງ. ໄດ້ຍິນພີ່ນ້ອງເພິ່ນນະ ໂທມາບອກວ່າຫວ່ານໂລດວ່າ ລອງເຮັດເບິ່ງໂລດ ໄດ້ເຂົ້າໄດ໋ວ່າ ກໍເລີຍອັນຊິລອງຫວ່ານເບິ່ງປີນີ້ນະ. ບໍ່ອັນຫວ່ານກໍບໍ່ໄດ້ຄຳເວົ້າຄຳວ່ານຳໝູ່ເນາະທຸກຄົນເນາະ. ພໍໄດ້ເວົ້າຄຳເວົ້າຄຳວ່າ ພໍໄດ້ມີຄຳເວົ້າຄຳວ່ານຳໝູ່ປີໜ້າເນາະທຸກຄົນ. ໄດ້ບໍ່ໄດ້ກໍມາລຸ້ນນຳກັນເບິ່ງເນາະ. ທຸກຄົນມີສູດດີໆກໍຢ່າລືມຄອມເມັນບອກກັນແດ່ເດີ. ຜູ້ໄຖນາກໍໄຖໄວ້ເລີຍ ໄຖນຳຫວ່ານນຳ ຫວ່ານປຸ໋ຍພ້ອມ ໄຖພ້ອມ. ໄຮ່ໃດທີ່ວ່າເຮົາໄຖແລ້ວແຫຼະ ແລ້ວເຮົາກະອັນຫວ່ານໄປນຳຫຼັງເລີຍ ຫວ່ານໄປນຳຫຼັງ ແລ້ວເອົາປຸ໋ຍຫວ່ານໃສ່ພ້ອມກັນກັບເຂົ້າທີ່ເຮົາຫວ່ານເລີຍທຸກຄົນເນາະ. ທຸກຄົນມີສູດອັນດີໆກະຄອມເມັນບອກກັນແດ່ ພໍໄດ້ເຮັດຕາມທຸກຄົນເນາະ. ແຕ່ປີນີ້ກໍບໍ່ໄດ້ເຄີຍເຮັດນາຫວ່ານ ແຕ່ວ່າເຮັດລອງເບິ່ງ ລອງເບິ່ງວ່າປີຊິມານີ້ມັນຊິໄດ້ເຂົ້າບໍ່. ຄັນໄດ້ວ່າຊິໄດ້ເຂົ້າ ກໍມີພີ່ນ້ອງອັນນາຕິດກັນນີ້ກະຢາກເຮັດນຳຫຼາຍຄົນຢູ່ເດ້ທຸກຄົນເນາະ. ຟັງເບິ່ງວ່າອີ່ພໍ່ລາວເຮັດວ່າຊິໄດ້ບໍ່. ຄັນໄດ້ກະພີ່ນ້ອງທາງນີ້ຫັ້ນນະ ເອີຍ ວ່າປີໜ້າຊິເຮັດນຳຫັ້ນນະ ເຮັດໂລດວ່າ ປີໜ້າໄດ້ເຂົ້າແລ້ວຊິເຮັດນຳ ວ່າມີຄົນຢາກເຮັດນຳຫຼາຍຢູ່ເດ້ທຸກຄົນເດ້. ຂະໜາດຫາກະເຮັດປີແລກຍັງບໍ່ທັນໄດ້ເຂົ້າເດ້ນີ້ນະ ພີ່ນ້ອງເຂົາຢາກເຮັດນຳຫຼາຍຢູ່ ຄັນແນມໄດ້ເຂົ້າຫັ້ນນະທຸກຄົນເນາະ. ມາລຸ້ນນຳກັນປີຊິມານີ້ແຫຼະວ່າເຂົ້າເຮົາມັນຊິງາມບໍ່ນະ. ບັນຍາກາດມື້ນີ້ກະແດດແລ້ວ ສວຍໆມາລະແດດແຫຼະ. ອີ່ພໍ່ລາວກໍຈັບຄຸປຸ໋ຍອັນຊິມາຫວ່ານເລີຍ ເພາະວ່າອັນເຮົາອັນນັ້ນເດ້ ເຮົາໄຖປະໄວ້ແລ້ວລະ ແລ້ວກໍຫວ່ານປຸ໋ຍໃສ່ກ່ອນ ຫວ່ານເຂົ້າໃສ່ນຳຫຼັງ. ຈັກເພິ່ນອັນເອົາສູດມາຈາກລຸງດອກ ລຸງທາງໂນເຫັນເນາະ ເພິ່ນນະໂທມາບອກ ໂທມາບອກວ່າຫວ່ານໂລດ ວ່າໃຜຢາກເວົ້າຫຍັງກະຢ່າວ່າ ລອງເຮັດເບິ່ງວ່າ ເຮົາບໍ່ເຮັດເຮົາກະບໍ່ຮູ້ວ່າ ລອງເຮັດເບິ່ງຫັ້ນແຫຼະວ່າ ລອງເບິ່ງ ກະເລີຍປີນີ້ຊິລອງເບິ່ງເນາະທຸກຄົນເນາະ. ປຸ໋ຍທີ່ເຮົາຈະເລືອກໃຊ້ກະຈະເປັນປຸ໋ຍອັນນີ້ເນາະທຸກຄົນເນາະ ປຸ໋ຍອັນນີ້ແຫຼະ ກະສອບສີຟ້ານີ້ ຈັກປຸ໋ຍຫຍັງກະບໍ່ຮູ້ ກະເລືອກໃສ່ປຸ໋ຍອັນນີ້. ຖ້າວ່າອັນເຮົາຄົວຫຍ້າໄດ້ ເອົາແບບ ເອົາແນວມາສີດຫຍ້າໄດ້ນະ ຄົວຫຍ້າໄດ້ ບໍ່ໃຫ້ຫຍ້າເກີດນະ ກະຈະໄດ້ ລຸງວ່າ ໄດ້ເຂົ້າລະວ່າ ຄັນແບບບໍ່ປະໃຫ້ຫຍ້າງຳນະທຸກຄົນ ຖ້າຫຍ້າມັນງຳແລ້ວແບບເຂົ້າມັນບໍ່ຂຶ້ນແລ້ວ ມັນບໍ່ໄດ້ວ່າ. ລອງເບິ່ງປີນີ້ ນຸດກະມາເຮັດນາປີແລກ ປີແຕ່ເກົ່າກະ ນຸດກະບໍ່ໄດ້ຄ່ອຍເຮັດນາດອກ ໄປຫາເງິນ. ປີນີ້ແມ່ລາວບໍ່ສະບາຍ ກະເລີຍອັນອອກມາເຮັດນາເນາະທຸກຄົນເນາະ ເຮັດໄຮ່ເຮັດນາຊ່ອຍເພິ່ນນີ້ແຫຼະ. ເພິ່ນກະເລີ່ມເຖົ້າ ເລີ່ມແກ່ເຂົ້ານຳມື້ແລ້ວ ເຮົາບໍ່ຊ່ອຍພໍ່ແມ່ຕອນນີ້ຊິຊ່ອຍຕອນໃດນະທຸກຄົນ. ພໍ່ລາວກະຫວ່ານປຸ໋ຍອັນໃສ່ເລີຍ. ຫຼັງຈາກທີ່ວ່າຫວ່ານປຸ໋ຍແລ້ວແລ້ວ ອັນແມ່ນຸດກະຊິຫວ່ານເລີຍເນາະທຸກຄົນ. ມື້ນີ້ໄຮ່ເຮົາຊິຫວ່ານກະໄຮ່ໃຫຍ່ເຕີບເນາະທຸກຄົນເນາະ. ຫວ່ານແບບເຮົາກະບໍ່ຫວ່ານຖີ່ ຫຼືວ່າຫ່າງເກີນໄປເນາະທຸກຄົນ. ຖ້າເຮົາຫວ່ານຖີ່ເກີນໄປ ມັນຊິເຮັດໃຫ້ເຂົ້າເຮົານະງຳກັນ ມັນຊິບໍ່ງາມເນາະທຸກຄົນເນາະ. ສະນັ້ນເຮົາກະຫວ່ານແບບພໍດີພໍງາມຫັ້ນນະທຸກຄົນ. ຖ້າຫວ່ານຫ່າງເກີນໄປກະ ມັນກະບໍ່ງາມທຸກຄົນເນາະ. ຕ້ອງຫວ່ານແບບພໍດີພໍງາມ. ຫວ່ານ ຫວ່ານ ຫວ່ານໄປໃຫ້ມັນທົ່ວໄຮ່ທີ່ວ່າເຮົາໄຖປະໄວ້ຫັ້ນນະ. ເຂົ້ານຸດປີນີ້ກະ ອີ່ພໍ່ລາວກະຊິຫວ່ານແບບວ່າລາວເຮັດນາຫວ່ານປີນີ້ຫັ້ນນະ ອີ່ພໍ່ນຸດກະຊິໄດ້ຫວ່ານປຸຍກ່ອນ ແລ້ວກະຫວ່ານເຂົ້ານຳຫຼັງ ແລ້ວກະເຮົາຈະຄາດນຳຫຼັງເລີຍເນາະ. ຖ້າວ່າເຮົາບໍ່ຄາດແຫຼະ ໄກ່ ຄົນທຽງໄກ່ຫັ້ນນະທຸກຄົນເນາະ ມັນຊິມາກິນເຂົ້າເຮົາເນາະ. ສະນັ້ນເຮົາກະໄຖແຫຼະ ຫວ່ານປຸຍໃສ່ກ່ອນ ແລ້ວກະຫວ່ານເຂົ້າໃສ່ນຳຫຼັງ. ສະນັ້ນແລ້ວກະເຮົາກະຄາດມັນນີ້ ເພາະວ່າມັນຈັ່ງບໍ່ເຫັນເມັດເຂົ້າປານໃດເດ້. ຖ້າເຫັນເມັດເຂົ້າແລ້ວໄກ່ ຄົນທຽງໄກ່ມາກິນເນາະທຸກຄົນເນາະ. ສະນັ້ນນະ ຫວ່ານແລ້ວກະ ຫວ່ານແລ້ວ ແລ້ວກະຄາດນຳຫຼັງເລີຍ ມັນຈັ່ງບໍ່ເຫັນເມັດເຂົ້າປານໃດເນາະທຸກຄົນເນາະ. ມາຮອດນີ້ນຸດກໍຂໍຈົບຄລິບລົງພຽງເທົ່ານີ້ເນາະທຸກຄົນເນາະ. ຖ້າທຸກຄົນມັກຄລິບນຸດກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ນຸດແດ່ເດີ ເພື່ອເປັນກຳລັງໃຈໃຫ້ນຸດເຮັດຄລິບຕໍ່ໄປເນາະທຸກຄົນເນາະ. ຖ້າທຸກຄົນຢາກໃຫ້ນຸດເຮັດຄລິບຫຍັງ ຢາກໃຫ້ນຸດເຮັດຄລິບແບບໃດ ຢ່າລືມຄອມເມັນຢູ່ໃຕ້ຄອມເມັນໄດ້ເລີຍເດີທຸກຄົນເດີ. ສຳຄັນທີ່ສຸດຄືທຸກຄົນຢ່າກົດຂ້າມວິດີໂອເດີທຸກຄົນເດີ. ນຸດຂໍຈົບຄລິບລົງພຽງເທົ່ານີ້ແຫຼະ. ບາຍບາຍ.